ເບິ່ງໆ ທຸກຄົນ ແລະເຫັນຂໍ້ຄວາມແວບໆ ແມ່ນຂໍ້ຄວາມຫຍັງນໍ? ປ້າເພິ່ນແຊັດມາບອກທຸກຄົນ ເມຍມື້ນີ້ຮູ້ສຶກຢາກກິນປີ້ງເປັດກັບແຈ່ວຕັບ ເພິ່ນວ່າເຮັດໃຫ້ກິນແດ່ ແລະກໍເລີຍຫົວໄປເລີຍຊະທຸກຄົນ ເພາະວ່າປົກກະຕິຟ້າກໍບໍ່ບອກຫັ້ນນະວ່າຢາກກິນນີ້ກິນນັ້ນ ແລະກໍເລີຍຮີບຕອບໄປວ່າ ໂອເຄ ກໍໄດ້ ຊິເຮັດໃຫ້ກິນ ແລະກໍບອກທ້າວວ່າ ພໍດີເລີຍ ໝ່າເຂົ້າໜຽວໄວ້ ຍັງບໍ່ຮູ້ວ່າຊິເຮັດຫຍັງກິນ ພໍດີຟ້າບອກປີ້ງເປັດກໍເໝາະເຈາະເລີຍ ແລະກໍເລີຍຮີບອາບນ້ຳນຸ່ງເຄື່ອງ ຊິໄປຊອກຊື້ຜົງຊື້ຜັກໜ້ອຍໜຶ່ງ ວ່າກິນປີ້ງເປັດຕ້ອງມີຜັກກັບຫັ້ນນະ ແລະທຸກຄົນເບິ່ງນ້ຳຫອມວິນເຊນຂອງແລນະ ມີທຸກສີເລີຍທຸກຄົນ ຄົບສຸດ ແລະເວລາແຕ່ງໂຕໃນຊີວິດປະຈຳວັນແບບນີ້ ແລະຈະມັກສີສີບົວທຸກຄົນ ສີບົວກໍຄືສີທຸກມື້ເລີຍ ສ່ວນສີຂາວກັບສີມ່ວງຈະເອົາໄວ້ສີໄປງານ ສ່ວນວ່າຂອງຟ້າຫັ້ນກໍໝົດແລ້ວທຸກຄົນ ກຳລັງສັ່ງມາໃຫ້ທ້າວໃໝ່ຢູ່ ສີບົວນະຫອມຫວານອ່ອນໆແຮງທຸກຄົນ ໄວ້ສີແຕ່ລະມື້ກໍເໝາະແຮງ ແລະທຸກຄົນເດມັກສີໃດທີ່ສຸດ ນ້ຳຫອມວິນເຊນນະ ຄອມເມັນບອກແລແດ່ ນຸ່ງເຄື່ອງແລ້ວກໍມາກວາດເບິ່ງຂອງກິນເນາະ ແລ້ວກໍເອົາເປັດອອກມາຈາກຊ່ອງຟຣີດກັບຕັບ ແລະແລ້ວກໍພາຍາດາອອກໄປຊຸບເປີມາເກັດ ໄປຊອກຊື້ຜັກຊື້ຫຍັງຫັ້ນແຫຼະ ແຕ່ວ່າໄປມາແລ້ວກໍເຈີໝູ່ທຸກຄົນເອີຍ ບໍ່ໄດ້ແຕ່ງກິນອີກແລ້ວມື້ນີ້ ຄັນເອດາເຫັນໝູ່ລາວຢູ່ນອກແລ້ວແມ່ນບໍ່ຍອມເຂົ້າເຮືອນເດັດຂາດທຸກຄົນ ນີ້ຈະຕ້ອງຫຼິ້ນແນວນີ້ ຫຼິ້ນປະມານ 2-3 ຊົ່ວໂມງພຸ້ນນະທຸກຄົນ ກໍຈົນຄ່ຳເລີຍເດ ແຕ່ວ່າຟ້າເລີກວຽກມາຄ່ຳ ຊ່ວງນີ້ທ້າວວຽກອ້າວຫຼາຍແດ່ ກໍຊິເລີກວຽກມາ 8-9 ໂມງແລງຄືແຕ່ລະມື້ນັ້ນລະ ກໍພໍດີເລີຍເນາະ ເພາະວ່າແລຫັ້ນຕ້ອງໄດ້ຖ້າເອດາຫຼິ້ນຢູ່ເດ ຫຼາຍຊົ່ວໂມງເຕີບ ບາດນາງຍອມເຂົ້າມາເຮືອນລະ ແລະກໍຈຶ່ງແບບມາຮີບລ້າງເປັດ ເລີ່ມຕັດເປັດ ບາດນີ້ຊິເລີ່ມເອືອບເປັດແລ້ວກໍປີ້ງ ແລະມື້ນີ້ກໍເອົາອີກລະ ຄວາມຕັ້ງໃຈຂອງແລ ແລຊິປີ້ງໃສ່ເຕົາຖ່ານເນາະ ຊິດັງຖ່ານ ແຕ່ວ່າເອດາກໍຄືຫຼິ້ນກັບໝູ່ຫັ້ນນະ ແລະກໍປະລູກບໍ່ໄດ້ເລີຍທຸກຄົນ ເພາະວ່າແລກໍຢ້ານຫັ້ນນະ ເອດາລາວມັກແລ່ນໄປນັ້ນໄປນີ້ ຢ້ານລົດຢ້ານລາ ເພາະວ່າລ່າສຸດລາວຫຼິ້ນຢູ່ນອກກັບປູ່ກັບຍ່າ ແລ້ວລາວລັກແລ່ນໄປຊຸບເປີມາເກັດຄົນດຽວທຸກຄົນ ປ້າ ແລຈົນສັ່ນເລີຍມື້ນັ້ນ ຢ້ານແຮງ ບາດນີ້ແລກໍມາຕຳເຄື່ອງໃສ່ປີ້ງເປັດຫັ້ນແຫຼະ ແລກໍໃສ່ເຄື່ອງໝົດຊຸຢ່າງທຸກຄົນ ບໍ່ວ່າຈະເປັນຫອມບົ່ວ ກະທຽມ ໝາກເຜັດ ຫົວສີໄຄ ໃບຂີ້ຫູດ ໃສ່ທຸກຢ່າງໄປເລີຍເນາະ ໃສ່ເຄື່ອງຫຼາຍໆ ມັນຈຶ່ງແຊບ ປີ້ງເປັດນະ ມັນຈຶ່ງຫອມດີ ແຕ່ກໍຄືວ່າຫັ້ນແຫຼະ ບໍ່ໄດ້ຕິດເຕົາຖ່ານເນາະ ຊິປີ້ງໃສ່ເຕົາອົບເອົາ ມັນກໍຈະເປັນອີກຟີລໜຶ່ງ ແລ້ວເຄື່ອງທີ່ຕຳໃສ່ແລ້ວ ແລ້ວກໍປຸງພິກໄທໃສ່ ໃສ່ຂະໜໍ່ເນາະ ແລ້ວກໍໃສ່ແປ້ງນົວ ນ້ຳຕານໜ້ອຍໜຶ່ງ ແລ້ວກໍໃສ່ຊອດຝາຂຽວ ແລ້ວກໍໃສ່ຊອດຫອຍ ໃສ່ທຸກຢ່າງແລ້ວ ແລ້ວກໍຄົນໆ ໂຄເລໂຄເລ ໃຫ້ມັນເຂົ້າກັນດີ ບາດນີ້ເອືອບກະວ່າມັນພໍດີແຊບຫັ້ນລະ ປຸງໃສ່ຕາມໃຈມັກ ແລະເອືອບແລ້ວ ແລ້ວກໍມາໃສ່ພະທາດກຽມປີ້ງເລີຍເນາະ ເພາະວ່າບໍ່ມີເວລາແລ້ວ ຕັບທີ່ຈະເຮັດແຈ່ວຫັ້ນ ແລ້ວກໍເອືອບໃສ່ນຳກັນ ປີ້ງໃສ່ນຳກັນໄປເລີຍ ໃສ່ທາດແລ້ວ ແລ້ວກໍເກັບເຂົ້າເຕົາອົບເລີຍ ບາດນີ້ປີ້ງ ຫຼືວ່າອົບໄປຈົນກວ່າມັນຈະສຸກພຸ້ນແຫຼະ ໃນລະຫວ່າງນີ້ແລ້ວກໍຊິມາຊອຍອັນພວກຫອມບອກຫອມບົ່ວໃສ່ ແລ້ວກໍຊິປີ້ງ ຫຼືວ່າຊິຈີ່ເຮັດແຈ່ວນັ້ນເອງ ຊິມີຫົວສີໄຄໜ້ອຍໜຶ່ງ ກະທຽມໜ້ອຍໜຶ່ງ ມີຂ່າແດ່ ມີຫອມບົ່ວແດ່ເນາະ ມີໃບຂີ້ຫູດ ອັນນີ້ກໍປີ້ງໃສ່ທຸກຢ່າງຄືກັນ ເພາະວ່າແລມັກເຮັດແຈ່ວຕັບແບບຊົງເຄື່ອງຫັ້ນນະທຸກຄົນ ມັນຈຶ່ງແຊບດີ ຈັ່ງໃດກໍບໍ່ຮູ້ແຫຼະ ແຈ່ວຕັບແຕ່ລະຄົນກໍຊິເຮັດສູດບໍ່ຄືກັນເນາະ ແຕ່ວ່າແລຫັ້ນມັກເຮັດສະໄຕນີ້ ເພາະວ່າມັນແຊບດີ ມັນຄົບເຄື່ອງຫັ້ນນະ ແລ້ວກໍກິນກໍບໍ່ຄາວ ແລ້ວກໍຄືແລວ່າຄັນແລກິນປີ້ງເປັດນີ້ຕ້ອງຂາດຜັກກັບບໍ່ໄດ້ທຸກຄົນ ເອົາຜັກມາພັນຫັ້ນນະ ຮູ້ສຶກແຊບແຮງ ແລະເຄື່ອງທີ່ຈີ່ໄວ້ໄດ້ລະ ແລກໍຈະເອົາມາໃສ່ຄົກ ໃສ່ເກືອແປ້ງນົວຕຳເລີຍ ສ່ວນຕັບທີ່ວ່າອັນປີ້ງສຳລັບເຮັດແຈ່ວຫັ້ນ ແລຊິປີ້ງບໍ່ແຫ້ມປານໃດເນາະ ເພາະວ່າເຮົາຊິຕຳງ່າຍນະ ແລ້ວກໍເອົານ້ຳຈາກປີ້ງເປັດນະມາໃສ່ໜ້ອຍໜຶ່ງ ແລ້ວກໍໃສ່ນ້ຳຮ້ອນລົງໄປ ແລ້ວກໍຕຳໃຫ້ມັນເຂົ້າກັນດີ ບາດນີ້ຊິມລົດຊາດເບິ່ງເນາະ ໄດ້ແລ້ວ ແລ້ວກໍຊອຍຫອມປ້ອມຫອມບົ່ວລົງໄປເລີຍ ແຈ່ວຕັບນະຫອມຄັກທຸກຄົນເອີຍ ຄັກແທ້ຄັກວ່າ ແລ້ວກໍລົດຊາດກໍພໍດີເປະເລີຍເນາະ ແລ້ວໆ ແລ້ວກໍຕັກໃສ່ຈານນ້ອຍເລີຍບາດນີ້ ເພາະວ່າພໍດີຟ້າກໍເລີກວຽກມາ ແລ້ວກໍຊິຫາເຂົ້າກິນເລີຍ ນີ້ຄົນລະຈານໄປເລີຍ ແຈ່ວຕັບນີ້ ປີ້ງເປັດນະກໍສຸກພໍດີ ແລ້ວກໍຊິເອົາມາຕັດເຮັດເປັນຕ່ອນເປັນຕ່ອນກ່ອນ ປີ້ງໃສ່ເຕົາອົບກໍແຊບຄືກັນໄດ໋ທຸກຄົນ ມັນກໍຫອມຄືກັນຫັ້ນແຫຼະ ແຕ່ວ່າໃສ່ເຕົາຖ່ານກໍຊິຫອມກວ່າ ເອດາກໍຫຼິ້ນນຳໝູ່ ຫຼິ້ນແທ້ ຫຼິ້ນວ່າເມື່ອຍຫິວເຂົ້າ ເພິ່ນກໍກິນເອົາ ກິນເອົາ ປີ້ງເປັດກັບເຂົ້າໜຽວແດ່ ກັບໝາກແຕງໃສ່ ແຊບແຮງ ເພິ່ນວ່າຍົກໂປ້ຢູ່ ແຕ່ວ່າກິນເຂົ້າແລ້ວ ແລ້ວກໍຊິໄດ້ໄປຊຳລະອາບນ້ຳເລີຍ ເອດາຫຼິ້ນເປື້ອນແຮງ ສ່ວນຟ້ານັ້ນກໍສົມວ່າທ້າວຢາກທຸກຄົນ ແຕ່ວ່າຊອກຕ້ອນເອົາແທ້ ເອົາວ່າເພິ່ນຢ້ານຖືກຕ້ອນອັນກົ້ນເປັດ ຟ້າຈະບໍ່ກິນກົ້ນເປັດເດີທຸກຄົນ ແລະຫັ້ນກິນ ກິນແບບປີ້ງເປັດ ແລ້ວເອົາກົ້ນມັນມາປີ້ງຫັ້ນນະ ກໍຮັກແຊບໜ້ອຍໜຶ່ງ ແຕ່ວ່າຟ້າຈະບໍ່ກິນເດັດຂາດ ຕອນນີ້ເພິ່ນກໍຢອກກັບເອດາແດ່ ກິນແດ່ ແລ້ວກໍເວົ້າໃຫ້ແລແດ່ ຫຼາຍຄົນຖາມວ່າຟ້າຄືຊິດື້ເນາະ ກໍດື້ອີ່ຫຼີທຸກຄົນ ເປັນບາງມື້ນະ ບາງມື້ກໍດື້ ບາງມື້ທ້າວເມື່ອຍແຮງອາລົມບໍ່ດີ ທ້າວກໍຊິແບບເປັນເສົ້າໆຊຶມໆ ສ່ວນແລນັ້ນທຸກຄົນເອີຍ ກໍຄືແລວ່າຫັ້ນແຫຼະ ຄັນແລກິນປີ້ງເປັດນີ້ຕ້ອງປະມານນີ້ແຫຼະ ເອົາຜັກສະຫຼັດມາໃສ່ ຜັກແພ້ວມາໃສ່ ຜັກບົວລະພາມາໃສ່ເນາະ ຫອມປ້ອມຫອມບົ່ວ ຈັບຕ່ອນປີ້ງເປັດໃສ່ຕ່ອນໜຶ່ງ ຫຼັງຈາກນັ້ນກໍຕັກເອົາແຈ່ວຕັບນະມາຫວດໃສ່ທຸກຄົນ ກິນພັນແນວນີ້ແຊບແທ້ ແຊບວ່າປີ້ງເປັດນະ ບໍ່ຮູ້ໃຜມັກຄືກັນແດ່ ຄັນວ່າຕົ້ມເຂົ້າປຸ້ນມາກັບແຮ່ງຊິຄັກເນາະ ແຕ່ວ່າເຂົ້າປຸ້ນແລຫັ້ນໝົດ ທຸກຄົນກຳລັງສັ່ງມາ ແຕ່ກິນແນວນີ້ກໍຄືຄັກແຮງແລ້ວແຫຼະ ນີ້ກັດໝາກຖົ່ວໃສ່ນຳ ໂອ້ ຄັກໆໆໆ ມາເດີທຸກຄົນເດີ ກິນນຳແລເດີ ພຸ້ນນະ ພັນອີກແລ້ວທຸກຄົນ ຄຳໃຫຍ່ໆເຂົ້າໄປເລີຍ ຈະແມ່ນສະໃຈແຮງທຸກຄົນ ສະໃຈແທ້ ສະໃຈວ່າ ເວົ້າແລ້ວ ແລ້ວກໍຂໍຕົວໄປກິນຕໍ່ກ່ອນເດີທຸກຄົນ ແລ້ວພົບກັນໃໝ່ເດີ.